ເວລາຝົນຕົກປ້ອງກັນໂທລະສັບແນວໃດແດ່? ຝົນຕົກແບບນີ້ໂທລະສັບຂອງທ່ານປອດໄພລະດັບໃດ? ມາເບິ່ງນຳກັນວ່າແຕ່ລະຄົນມີວິທີປ້ອງກັນແນວໃດແດ່. ເວລາຝົນຕົກວ່າ ໂອ້ຍ ງ່າຍໆ ໂທລະສັບເຂົາບໍ່ຈຳເປັນຕ້ອງປ້ອງກັນຢູ່ແລ້ວ ເຫັນແຕ່ໂລດຫຍັງ ພໍແລ້ວ. ຄັນເຂົາຫາຖົງຢາງໄດ້ ເຂົາກໍຊິເອົາຖົງຢາງແຟບໆມາຊຸກໃສ່ໂທລະສັບ ແລ້ວກໍມັດ ແລ້ວກໍແລ້ວ. ໄປຖິ້ມໃສ່ຖັງເຂົ້າສານຕາມຄວາມໂບລານເດ້. ໃສ່ຖົງກັນນ້ຳເນາະ. ເອົາໄປໃສ່ເຂົ້າສານ. ໃສ່ເຂົ້າສານ. ໃສ່ເຂົ້າສານ. ຖົງກັນນ້ຳ. ຖົງກັນນ້ຳ. ຄັນຖ້າວ່າກໍລະນີທີ່ວ່າຖືກບໍ່ດົນເນາະ ເຮົາກໍຈັບມາເຊັດຫຍັງ ເຂົາກໍໃຊ້ປົກກະຕິຂອງເຂົາ ບໍ່ເປັນຫຍັງ. ໂດຍໜຶ່ງເລີຍກໍຄືໃສ່ຖົງກັນນ້ຳເນາະ, ສອງກະບໍ່ຫຼິ້ນໂທລະສັບຢູ່ກາງຝົນ, ແລ້ວກະສາມກະເກັບໂທລະສັບໄວ້ໃນເບາະລົດບໍ ຫຼືວ່າໃນຖົງສອງຊັ້ນ. ອັນດັບທຳອິດນະ ມັກປິດໂທລະສັບເອົາໄວ້ກ່ອນ ຢ້ານມັນຊັອດ. ແລະ ຫຼັງຈາກນັ້ນເຮັດແນວໃດ? ເອົາໄປໃຫ້ຮ້ານເພິ່ນເປົ່າ. ເຄີຍແຊ່ຖັງເຂົ້າສານບໍ່? ໄດ້ຜົນບໍ່ລະ? ອາດຈະຍັງ. ພະຍາຍາມທີ່ສຸດໃຫ້ໂທລະສັບມັນຖືກນ້ຳດີກວ່າເນາະ ກັນໄວ້. ເຊັດ. ພັດລົມບໍ່? ໄດ້ຜົນບໍ່? ບໍ່. ປຽກປຸບ ເຮົາຕ້ອງໄດ້ປະໄວ້ ຫຼືເປົ່າບໍ ຫຼືເຮັດຈັ່ງໃດໃຫ້ມັນແຫ້ງກ່ອນ ແລ້ວຈຶ່ງເປີດ. ເພາະຄັນເຮົາກຸມເປີດເຄື່ອງປຸບ ມັນຊັອດທາງໃນ. ໃນຂະນະທີ່ຝົນຕົກ ຟ້າຮ້ອງຟ້າຜ່າ ໄດ້ໃຊ້ໂທລະສັບໃນຂະນະທີ່ຊາດໄຟ? ໄດ້ໃຊ້ໃດ໋. ແມ່ນບໍ່? ແມ່ນ, ແຕ່ວ່າກໍບໍ່ຄວນໃຊ້ດອກ ເພາະວ່າຄັນວ່າເຮົາສາກໄປນຳ ແລ້ວກະຝົນຕົກຟ້າຜ່າ ໄຟອາດຈະມາຕາມກະແສ. ແມ່ນບໍ່? ມັນອາດຈະຊັອດໄດ້. ແມ່ນ. ແລະ ນີ້ກໍຄືຄຳຕອບ ແລະ ວິທີປ້ອງກັນໂທລະສັບຂອງແຕ່ລະຄົນໃນຍາມລະດູຝົນ. ແລະ ທ່ານເດມີວິທີປ້ອງກັນໂທລະສັບແນວໃດແດ່ໃນລະດູຝົນນີ້? ສາມາດແບ່ງປັນກັບພວກເຮົາໄດ້ເລີຍ.